ບໍ່ແມ່ນຊົງຂ້ອຍ. ໃຜມາພະແນວນີ້ເດີ. ຊົງບໍ່ເຕັມ. ໃຜມາພະແນວຜູກ ໃຜພະແນວ. ໂດຍ. ກໍລະນີຄໍເຈົ້ານະເດີ ອັນມື້ນີ້ບໍ່ເວົ້າຫຍັງຫຼາຍດອກ ຊິເວົ້າເລື່ອງຄໍ. ຄໍເປັນຫຍັງ? ຄໍໃຫຍ່. ໃນໃສ? ຄໍ ຊິເປັນຄໍ. ຄໍກິນເລືອດ. ຊິເປັນຄໍກິນເລືອດບໍ່? ຄໍກິນເລືອດ ຫຼືວ່າບາງທີກໍຄໍເອີມ ເຮົາຕ້ອງໄປກວດ ເຮົາຈັ່ງຊິຮູ້ວ່າຄໍຫຍັງ. ໄປເຈາະເລືອດບໍ່? ໄປກວດ ໄປໃຫ້ໝໍ ຈັກເຈາະບໍ່ເຈາະ ແລ້ວເຂົາກໍໄປສ່ອງ ເຂົາຈະໄປເອັກຊະເຣເບິ່ງ. ອໍ ເຂົາກໍຊິຮູ້ເລີຍບັດນີ້ວ່າເຈົ້າເປັນ. ເອັກຊະເຣເລີຍຕິ? ເອັກຊະເຣແລ້ວ. ມັນບໍ່ພໍແລ້ວ 3000 ບາດທີ່ຄັນວ່າເອັກຊະເຣນີ້. ວ້າຍ ບໍ່ພໍໃດ ນາງແດງເອີຍ ນຶກວ່າແຕ່ເຈາະເລືອດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຢູ່ທີ່ເຮືອນນາງແດງເດີພີ່ນ້ອງເດີ. ຕອນນີ້ຢູ່ທີ່ເຮືອນນາງແດງເນາະ ຫຼັງຈາກທີ່ຍົກເລີກເນາະ ທີມງານຊ່າງເຮັດເຮືອນນາງແດງໄປ ແລ້ວກໍຫາຊ່າງໃໝ່ເຂົ້າມາ ສອງຄົນສອງຊ່າງເນາະ ກໍມີທ່າທີ ແລ້ວກໍລີລາແຕກຕ່າງກັນໄປເນາະ. ຄົນໜຶ່ງກໍແບບລີລາທ່າທີກໍແບບກ້ຳໆກຶ່ງໆ ຄົນໜຶ່ງກໍລີລາທ່າທີແບບຊັດເຈນເນາະ. ແຕ່ລາຄານີ້ໃກ້ຄຽງກັນພີ່ນ້ອງເອີຍ ລື່ນກັນແຄ່ 1000 ເນາະ. ຊ່າງຄົນແລກນີ້ເອີ້ນມາທີ່ 25000 ຕໍ່ລົງມາເຫຼືອ 22000. ຊ່າງຄົນທີສອງນີ້ມາເວົ້າວ່າໃຊ້ແຕ່ເງິນກີບວ່າຊັ້ນ ຢູ່ເມືອງລາວໃຊ້ແຕ່ເງິນກີບ ເອີ້ນລາຄາມາທີ່ 15 ລ້ານກີບ. ບ່າວລາວຕໍ່ລົງມາໃຫ້ເຫຼືອ 12 ລ້ານ ຫຼື 13 ລ້ານ ແຕ່ຍັງບໍ່ໄດ້ຕົກລົງລາຄາເນາະ ກະຊິ 12 13 ລ້ານ ກະຊິຕົກຢູ່ປະມານ 21000 ບາດ ແຕ່ຍັງບໍ່ໄດ້ຕົກລົງລາຄາໃດ ເພາະເຮົາກໍຕ້ອງສອບຖາມຜູ້ຫຼັກຜູ້ໃຫຍ່. ແຕ່ກໍລ່າສຸດກໍມີເລື່ອງໃຫ້ຜູ້ຫຼັກຜູ້ໃຫຍ່ເພິ່ນລຳບາກໃຈອີກແລ້ວພີ່ນ້ອງເອີຍເນາະ. ກໍລະນີນາງແດງທີ່ວ່າເປັນຄໍໃຫຍ່ຫັ້ນແຫຼະ ຄໍໜຽງບໍ ຄໍເອີມບໍ ພາສາບ້ານເຮົາຊິເອີ້ນຄໍກິນເລືອດເນາະ ພາສາໄທກໍເອີ້ນວ່າໄທລອຍເນາະ ໄທລອຍເພິ່ນວ່າ. ໄທລອຍມີສອງຊະນິດວ່າຊັ້ນ ໄທລອຍແບບມີພິດກັບບໍ່ມີພິດ ແຕ່ອັນນີ້ສົງໄສຊິເປັນລາວລອຍແຫຼະພີ່ນ້ອງເອີຍເນາະ. ຄັນຊິແມ່ນໂລກໂຕນັ້ນອີ່ຫຼີກໍດີ ຍັງເປັນລາວລອຍ. ກໍມີ FC ຄອມເມັນມາວ່າໃຫ້ບ່າວລາວພານາງໄປຫາໝໍເດີວ່າຊັ້ນ ໄປຕວດໂລກຕວດເລືອດ. ອັນນີ້ເຮົາພາໄປໄດ້ຢູ່ພີ່ນ້ອງເອີຍ ຖ້າວ່າມີງົບເນາະ ຖ້າວ່າມີງົບປະມານຄ່າໃຊ້ຈ່າຍຕົງນັ້ນ ເຮົາພາໄປໄດ້ເນາະ. ອັນນີ້ເວົ້າຕົງໆພີ່ນ້ອງເອີຍ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ໃຫ້ບ່າວລາວນີ້ພານາງແດງໄປຫາໝໍເດີ ອັນນະ ຝາກເງິນມານີ້ ເຮົາວ່າບໍ່ໜ້າຊິເກີນ 2-3,000 ບາດນະ ຕັ້ງເປົ້າໄວ້ປະມານນີ້ແຫຼະເນາະ. ເຈາະເລືອດເນາະ ເຈາະເລືອດແລ້ວເຮັດຫຍັງ ເອົາຢາມາກິນແນວນີ້ ເຂົາຕວດເຂົາຫຍັງຫັ້ນແຫຼະ ບໍ່ໜ້າຊິເກີນ 3000 ບາດ ບ່າວລາວພາໄປໄດ້ເນາະ. ຄ່າຢູ່ຄ່າກິນເຂົານຳເດ້ຊະເນາະ ນ້ຳເມືອກນ້ຳມັນບ່າວລາວເດ້ຊະ ຊິບໍ່ໃຫ້ເຕີມແດ່ບໍ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ ຊິພາໄປໄດ້ຢູ່. ກໍຕາມນັ້ນແຫຼະເນາະ. ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ອີກເທື່ອໜຶ່ງເດີພີ່ນ້ອງເດີ ສຳລັບຄ່າໃຊ້ຈ່າຍໃນຈຸດນີ້ເນາະ ເຮົາພາໄປໄດ້ເນາະ ເພາະວ່າເງິນທີ່ເພິ່ນຝາກມາຊ່ວຍເຫຼືອນາງແດງນີ້ ເພິ່ນໃຫ້ມາແບບສົມທົບເຮັດເຮືອນຫັ້ນນະພີ່ນ້ອງເອີຍເນາະ. ເຮົາຊິໄປຈົກເງິນສ່ວນນັ້ນໄປເຮັດທາງອື່ນ ມັນຊິເປັນໄປໄດ້ຕິ? ມັນກໍບໍ່ແມ່ນແນວແຫຼະເນາະ. ດຽວເພິ່ນຊິຕຳໜິເຮົາໄດ້ເດ້ ນອກຈາກເພິ່ນຊິທັກມາບອກວ່າ ບ່າວລາວເອີຍ ໃຫ້ເອົາໄປໃຫ້ຊ່ວຍເຫຼືອນາງແດງກ່ອນເດີ ດຽວຂ້ອຍຊິຝາກໄປໃຫ້ເຈົ້າໃໝ່ດອກ ຈັ່ງຊັ້ນຈັ່ງຊີ້ເນາະ. ອັນນີ້ກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ໄປ ດຽວຈັ່ງຂຶ້ນໄປຫາເພິ່ນ. ແມ່ນໆ ແມ່ນ ໂອ້ ຕັ້ງວາຍລຳຖ້ວຍພີ່ສັງພຸ້ນແຫຼະ ຈຸດສຸມຜູ້ບໍ່ ທັງຈຸດສຸມເນາະ. ສຸມ ແລ້ວກໍໄປນຳລາວເບິດ ແລ້ວໄປຍໍເຮືອນຢູ່ນຳປະຊູນະ. ໂອ້ ເພາະວ່າຂ້ອຍເອົາເມຍຢູ່ທາງຕັງຫວາຍເດ້. ອໍໆໆ ໄປໄດ້ເມຍໄກແທ້ ເມຍຕັງຫວາຍ. ໂອ້ ໄປພຸ້ນ 2 ຊົ່ວໂມງບໍ່ໄດ້ຂັບລົດ ໂອ້ ແດງໄປ. ມັນກໍຊິໄປມາແລ້ວເນາະ ມັນໄກ. ເປັນຫຍັງກໍເອົາລູກກິນນົມ ເອົາແລ້ວ ຄືບໍ່ເອົາລູກກິນນົມຕອນນີ້ບັດນີ້? ຕະກີ້ຄືບໍ່ກິນວ່ານາງຄຳຕານີ້? ກິນມັນກິນໄປໄດ້ຫຼາຍເທື່ອ. ລຸງລາວຂຶ້ນມາ ບັດຊິມາກິນນົມແລ້ວ ບາດນີ້ຊິເມືອປາດພໍແຮງແລ້ວເດ້ນີ້ 3 ໂມງແລ້ວນີ້. ຮະ ສຽງອີ່ຫຍັງຈະຊອດຢູ່? ຈັກສຽງອັນນີ້. ມັນກົນບໍ່? ກຳລັງຊິນອນ. ສະບາຍດີ. ໂດຍ ໂດຍ. ກຳລັງຊິນອນ ມາໂຊອີກ. ສົ່ງໃຜນີ້ ສົ່ງແມ່ຫຼືສົ່ງພໍ່? ສົ່ງພໍ່. ຮະ? ສົ່ງພໍ່ຫຼືສົ່ງແມ່? ບໍ່ ບໍ່ແມ່ນສົ່ງຂ້ອຍ. ບໍ່ໃຫ້ມາພະໃນນີ້ເດີ. ສົ່ງມາແຕ່ ບໍ່ໃຫ້ມາພະໃນ ຜູກໄປພະ. ໂດຍ. ກໍລະນີຄໍເຈົ້ານະເດີ ອັນມື້ນີ້ບໍ່ເວົ້າຫຍັງຫຼາຍດອກ ຊິເວົ້າເລື່ອງຄໍ. ຄໍເປັນຫຍັງ? ຄໍໃຫຍ່ ຄໍຊິເປັນຄໍ ຄໍກິນເລືອດ. ຊິເປັນຄໍກິນເລືອດບໍ່? ຄໍກິນເລືອດ ຫຼືວ່າບາງທີກໍຄໍເອີມ ເຮົາຕ້ອງໄປກວດ ເຮົາຈັ່ງຊິຮູ້ວ່າຄໍຫຍັງ. ໄປເຈາະເລືອດບໍ່? ໄປກວດ ໄປໃຫ້ໝໍ ຈັກເຈາະບໍ່ເຈາະ ແລ້ວເຂົາກໍໄປສ່ອງ ເຂົາຈະໄປເອັກຊະເຣເບິ່ງ. ອໍ ເຂົາກໍຊິຮູ້ເລີຍບັດນີ້ວ່າເຈົ້າເປັນ. ເອັກຊະເຣເລີຍຕິ? ເອັກຊະເຣແລ້ວ. ມັນບໍ່ພໍແລ້ວສະ 3,000 ບາດນີ້ ຄັນວ່າເອັກຊະເຣນີ້. ວ້າຍ ບໍ່ພໍໃດ ນາງແດງເອີຍ ນຶກວ່າແຕ່ເຈາະເລືອດຊື່ໆ. ໄປເຈາະເລືອດ ເຂົາເຈາະ ເຂົາກວດ ເຂົາສ່ອງເບິ່ງເລີຍ ເຂົາກໍຊິບອກ ໝໍເຂົາກໍຊິບອກເລີຍວ່າເປັນໂລກອີ່ຫຍັງ ເປັນຄໍເອີມບໍ່ ຄໍກິນເລືອດ. ເດີ ແມ່ນ. ຖ້າຄໍກິນເລືອດໄດ້ປາດ ພາສາໄທວ່າໄທຣອຍ ຖ້າວ່າໄທຣອຍເປັນພິດນີ້ ເພິ່ນແຮ່ງວ່າລູກກໍກິນນົມບໍ່ໄດ້ອີກ. ປາດ ດຽວມັນໃຫຍ່ຂຶ້ນ ໃຫຍ່ຂຶ້ນ ເຈົ້າມັນກໍຊິກິນເລືອດເຈົ້າ ແລ້ວເຈົ້າກໍຊິຈ່ອຍ. ເດ້ ລູກກໍກິນນົມບໍ່ໄດ້ ຄັນບໍ່ປາດກໍຄືແບບກິນຢາຕະຫຼອດ. ຕາຍ ພີ່ນ້ອງເອີຍ ບາດນີ້ດ່ວນເດີ ພີ່ນ້ອງເອີຍເນາະ ຂໍຄວາມເມດຕາດ່ວນໆໂລດ ຄັນໃຫ້ບ່າວລາວພາໄປດ່ວນໆກໍດີ ຖ້າບໍ່ມີງົບ ເງິນບໍ່ຫຼາຍ. ເວົ້າຕົງໆຊະນີ້ກໍ ກໍບໍ່ໄດ້ຮູ້ເລີຍ ເພາະວ່າບໍ່ຮູ້ວ່າຊິເປັນແບບໄທຣອຍມີພິດຫຼືບໍ່ມີພິດ. ແຕ່ຄໍທຳມະດາກໍບໍ່ເປັນຫຍັງ. ທຳມະດາບໍ່ເປັນຫຍັງວ່າຊັ້ນ ກໍກິນນົມໄດ້ປົກກະຕິ ແຕ່ວ່າມັນຫາຍຢູ່ເພິ່ນວ່າ ແຕ່ຕ້ອງກິນຢາ ຢາຕະຫຼອດ. ໂອ້ຍ ແມ່ໃຫຍ່ນີ້ເຫັນຫາຍຢູ່ໃນຄັບຂ້າງ. ມັນເອົາບໍ່ຫາຍ ມັນກໍບໍ່ໃຫຍ່ ມັນກໍແບບ ມັນກໍຊິບໍ່ໃຫຍ່ຈັກເທື່ອ ມັນກໍຊິຢູ່ສ່ຳນີ້. ແຕ່ຖ້າເປັນຄໍນີ້ ເຂົາໃຫ້ກິນກະຫຼ່ຳນະ ຫົວກະຫຼ່ຳນະ ກະຫຼ່ຳປີນະ. ຢຸດເລີຍເດີ ຫົວກະຫຼ່ຳເດີ ເຂົາໃຫ້ກິນ. ໂດຍ. ຫົວກະຫຼ່ຳປີ. ນ້ອງສາວເຈົ້າເດ້ ນ້ອງສາວ. ບາງຄົນກໍວ່າໃຫ້ກິນເກືອ ໃນໃສເກືອທີ່ຊື້ມາ ມັນກໍມີລະວ່າໄອໂອດີນ. ກໍນີ້ແຫຼະໄອໂອດີນ. ນີ້ນະ ມັນກໍບອກ ຊື້ມາຫຼາຍເດີພີ່ນ້ອງເດີ ທີ່ວ່າເກືອໄອໂອດີນນະເດີ. ກິນຢູ່ປະຈຳ. ມີແລ້ວ. ນີ້ແຫຼະ. ຂາດໄອໂອດີນນະ ຕ້ອງກິນອາຫານທະເລວ່າຊັ້ນ. ກິນຢູ່ບໍ່ອາຫານທະເລ? ບໍ່ເຄີຍກິນ. ບໍ່ເຄີຍກິນ. ຂະໜາດອັນນັ້ນຊິບໍ່ເລາະ ນີ້ໄປກິນອາຫານທະເລເນາະ ນາງແດງ ເຂົ້າຊິກິນຍັງບໍ່ມີ ຊື້ ເອົາເງິນໃນໃສໄປຊື້ອາຫານທະເລ. ປາທູແລ້ວເທື່ອລະໂຕສອງໂຕ ບໍ່ໄດ້ປີ້ງ. ເອົາ ເຈົ້າຄືຮູ້ວ່າເປັນຄໍນີ້ເຈົ້າ ສັງເກດບໍ່? ເອົາ ມັນໃຫຍ່ເດ້ເມື່ອວານ. ແມ່ນໃຊ່ບໍ່? ຈິງໆ ຄັນສັງເກດເບິ່ງກໍຊິເຫັນແຕ່ເຫິງແລ້ວ. ຂ້ອຍກໍບໍ່ໄດ້ເບິ່ງ ກໍແມ່ນເຫັນອອກລອກ ເຫັນອອກລອກ ເປັນແຕ່ເຫິງແລ້ວບໍ່? ຫາກໍເປັນ. ຫາກໍເປັນ. ຫາກໍຮູ້. ຫາກໍຮູ້ໂຕ. ແຕ່ນ້າສາວຂ້ອຍກໍເປັນອັນ ຄໍກິນເລືອດເດ້ ໄປປາດກໍບໍ່ເຊົາ. ໄປປາດກໍບໍ່ເຊົາ. ນາງແດງ ໄປປາດບໍ່ເຊົາເລີຍ ປາດນີ້ເປັນແຜ. ພຸ້ນ. ແລ້ວເຂົາວ່າຮາກມັນນະຍັງຢູ່. ຫັ້ນ. ບາດນີ້ລາວກໍໄປຫາ ລາວກໍກິນຢາຢູ່ໄທຫັ້ນເດ້ ຢູ່ມຸກດາຫານນະ. ເວົ້າໃຫ້ນາງແດງຢ້ານອີກລະບາດ. ກິນຕະຫຼອດ ແລ້ວມັນກໍຊິບໍ່ຂຶ້ນ. ມັນກໍຊິບໍ່ໃຫຍ່ ມັນກໍຊິຢູ່ຫັ້ນ. ເອົາ ຄໍນີ້ກໍປາດໄດ້ຊະບໍ່ພີ່ນ້ອງ? ປາດໄດ້ ປາດໄດ້. ແຕ່ວ່າມັນສ່ຽງນະ. ສ່ຽງ. ໂອ້ ມັນຢູ່ແນວນີ້ເດ້ ຄໍເຮົາ. ຢ້ານກິນອາຫານບໍ່ໄດ້ບໍ່? ສ່ຽງ ຈັກສ່ຽງຫຍັງໄດ໋ເຂົາບອກ. ໜ້າຈ່ອຍເລີຍບາດນີ້ ບໍ່ຕ້ອງຄິດຫຍັງຫຼາຍເດີ ບໍ່ຟ້າວຄິດຫຍັງຫຼາຍ. ບໍ່ໄດ້ເປັນຫຍັງດອກ ກິນຢາແລ້ວເຮົາກໍນັ້ນ ແຕ່ວ່າມັນຂຶ້ນອັນນັ້ນ ມັນຄືແບບມັນກິນເລືອດເຮົາ ແລ້ວເຮົາຊິຈ່ອຍ. ບ່າວລາວນີ້ຄິດຢູ່ແນວໃດຊິມີເງິນພາເຈົ້າໄປຫາໝໍ ຫຼືເອົາຈົກເງິນຄ່າຊ່າງນີ້ບໍ່ ໄປຫາໝໍກ່ອນເນາະ. ເຫຼືອເງິນຢູ່ໝື່ນປາຍນີ້ນະ ເອົາໄປຫາໝໍກ່ອນບໍ່ ເພື່ອແບບມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບມາອີກ. ເມື່ອຍມັນເພຍ ຖ້າກິນຢາແລ້ວບໍ່ເປັນຫຍັງເດ້. ດຽວຊິບອກແມ່ຮັກເຈົ້າດອກ ເອົາເງິນສ່ວນນີ້ກ່ອນເດີ ໄປຫາໝໍເອີຍ ແມ່ເອີຍ ຊິວ່າ ລູກສາວເຈົ້າແຍ່ເດ້. ດຽວໃຫ້ແມ່ເພິ່ນຝາກມາຕື່ມ. ແມ່ນແຫຼະ ດຽວຊິແຈ້ງເພິ່ນກ່ອນ ຫຼືວ່າຊິມີແບບຜູ້ຫຼັກຜູ້ໃຫຍ່ຄົນອື່ນ ເພິ່ນ ພິ່ນສົມທົບມາກໍດີຄືກັນໄດ໋ ພີ່ນ້ອງເອີຍ ນີ້ກໍດີ ຊິໄດ້ໄປແບບ ພາຜູ້ລະເຂົ້າເມືອງ ບໍ່ໄດ້ໄປໃນເມືອງຊົນ. ໄປໃສບາດນີ້? ອ້າວ ຜູ້ໃດທາງເຊໂນ. ປາດໂທ້ ໄປຮອດເຊໂນ ຜູ້ແຮ່ງໄກອີກແລ້ວບາດນີ້. ໄປ ເຈົ້າຊິໄປທາງໃດ? ຄັນເຈົ້າຊິຮູ້ໂລກຄັກ. ສ່ຳເມືອຮອດບ້ານບ່າວລາວໂລດ ຄັນເມືອຮອດເຊໂນນະ. ຍັງບໍ່ຮອດ ໄລຍະທາງເກືອບຮອດ 100 ກິໂລ ທາງກໍບໍ່ດີອີກບາດນີ້. ໄປເມືອງ ໂອ້ຍ ເຂົາໄປກວດກັນໄປຫຍັງກັນ ເຂົາມີແຕ່ ບໍ່ຕ້ອງເຮັດຫຍັງນະມື້ນະເນາະ ມີແຕ່ພາກັນໄປຫາໝໍ ແລ້ວກໍມາສົ່ງ ແລ້ວກໍເມືອຄືເກົ່າ. ເບິດເວລາ ຢູ່ໃນເມືອງ ຢູ່ໃນຕົວເມືອງສະຫວັນນະເຂດ ເຂົາໄປກວດອັນນີ້ນະ. ແມ່ນຊະບໍ່? ອ້າວ ຊິບໍ່ໄດ້ພາໄປຮອດສະຫວັນບໍ່ ບໍ່ຊະ? ບໍ່ ກໍຊິໄປໃນແກ້ງກອກນີ້ກໍໄດ້ ຄັນແບບຢາກອັນນັ້ນເດ້ ໝ່ອງເຂົາຮັກສາຫັ້ນນະ. ໃນໃສມີບໍ່ໃນແກ້ງກອກ? ຈັກແຫຼະ ໄປເຫັນໂຮງໝໍ. ເອີ ໄປຫາທ່ານໝໍແວວນີ້ກໍໄດ້ຕິ ລາວຊິຮູ້ຢູ່ເນາະ. ຮູ້ ເປັນຫຍັງຊິບໍ່ຮູ້? ເອີ ແມ່ນແຫຼະ. ເອີ ແມ່ໃຫຍ່ກໍໄປໃນ ແມ່ໃຫຍ່ກໍໄປໝໍແວວນີ້ແຫຼະ. ເອີ ໄປຫາໝໍແວວນີ້ກໍໄດ້ດອກ ຢູ່ໃນເມືອງຈຳພອນນີ້ມັນຈັ່ງໃກ້ແດ່. ອັນນີ້ກໍເປັນໝໍເກັ່ງຄືກັນພີ່ນ້ອງເອີຍ. ດັອກເຕີ. ເອີ ດັອກເຕີ ດໍລໍ. ປາກບ້ານເຈົ້າກໍຍັງມາ. ແຕ່ວ່າແພງເດີ ຢູ່ໃນນີ້ນະ ຍອມຮັບວ່າແພງ ຄ່າຫືດຄ່າຢາ ຄ່າມືເຂົາຫັ້ນແຫຼະ ຄ່າໝໍນະແພງ. ຜູ້ເຊົາກໍເຊົາ ຜູ້ດີກໍດີ ມາຫາໝໍແວວນີ້ ຜູ້ບໍ່ດີກໍບໍ່ດີ ຜູ້ທີ່ບໍ່ດີນີ້ຄືໃກ້ຊິຮອດມື້ເຂົາ. ປົວແນວໃດກໍບໍ່ເຊົາ ຕົງໆຊະແບບນີ້ ເອີ ປົວແນວໃດກໍບໍ່ເຊົາ ໄປໃສກໍບໍ່ເຊົາ ພໍໄດ້ແຕ່ທຸເລົາ. ອັນນີ້ຊິເວົ້າຕົງໆຊະ ເອົາຢາວິເສດຫຍັງມາກິນກໍບໍ່ຢູ່. ແຕ່ວ່າຮັກສາກໍຫາຍຫຼາຍຄົນເນາະ. ອັນນີ້ຮັກສາຫາຍຫຼາຍຄົນຢູ່ ກໍຖືກກັນກໍຫຼາຍ ຜູ້ທີ່ເຂົາທີ່ດີອັນນັ້ນນະ ຜູ້ເຂົາທີ່ດີທີ່ເຊົາກິນຢາກໍເຊົາ ຜູ້ທີ່ຍັງອາຍຸຊິຍືນຢູ່ຫັ້ນນະ. ອັນນີ້ເວົ້າໄປທຳນອງນັ້ນ ເວົ້າໃຫ້ນາງແດງຄິດຫຼາຍອີກລະບາດນີ້. ຄິດຢູ່ບໍ່? ຮະ? ບໍ່ ມັນບໍ່ເປັນຫຍັງດອກ ຄໍແຕ່ເຮົາກໍເລີ່ມເປັນ ກໍຄືກະລ່ຳນະ. ບໍ່ ການຮັກສາແຕ່ເນີນໆ ມັນກະແບບເຮົາ ບໍ່ມີໝໍເປົ່າບໍ່ທາງ? ມີຄືກັນ. ເດ ເຈົ້າກໍໄປເປົ່າເອົາຊັ້ນກໍດີ. ມີບໍ່? ເປົ່າກໍຢູ່ບໍ່? ເປົ່າກໍເຊົາບໍ່? ຄັນເຊົາ ເຈົ້າກໍຍັງເປົ່າກໍຍັງເຊົາ. ໝໍເປົ່າເຂົາເຈົ້າເກັ່ງເດ້. ໂອ້ ຢ່າປະໝາດເດີ ພີ່ນ້ອງເອີຍ ນີ້ກໍດີເນາະ ໄມ່ເຊື່ອຢ່າລົບຫຼູ່ເດີ. ແມ່ນ. ໝໍພື້ນບ້ານນີ້ ພື້ນບ້ານ ໝໍເປົ່ານີ້ນະ ແບບຮັກສາແບບວິຖີຊີວິດບ້ານໆນີ້ນະ. ຕ້ອງໄປຫາໝໍ ຫາໝໍ ເປົ່າເອົານີ້ນະ ນັກປາດອາຈານເພິ່ນນີ້. ເຈົ້າບໍ່ຮູ້ຕິວ່ານ້ອງສາວເຈົ້າກໍເປັນໃຫຍ່ແນວນີ້ ບໍ່ໄດ້ມີເດີ. ແຕ່ວ່າເຂົາບໍ່ໃຫ້ກິນກະລ່ຳ. ໂອ້ ແຖວບ້ານນີ້ກໍມີບໍ່? ຢູ່ໃສ? ໝໍເປົ່າ ເປົ່າຄໍໃຫຍ່ ຄໍເອີມນີ້ນະ ຄໍຂີ້ເລືອດນີ້ ມີບໍ່? ອັນນີ້ເຂົາບໍ່ເຄີຍເປົ່າດອກ ອັນນີ້. ບໍ່ເຄີຍເປົ່າບໍ່? ບໍ່ ອາດຈະມີຄືກັນ. ອາດຈະມີຄືກັນ ບໍ່ເຄີຍເປົ່າ. ເອີ ຄວາມໝາຍນະມັນມີຢູ່ ແຕ່ວ່າບໍ່ເຄີຍໄປເປົ່າ. ອໍ ເຫັນບໍ່ ນ້າສາວນະ ເຫຼືອແຕ່ຕາ ໂອ້ ອັນນັ້ນແຫຼະ. ອໍ ເມື່ອກີ້ນີ້ມີໄອ້ໜຸ່ມທະຫານ ພີ່ນ້ອງເອີຍເນາະ ເພິ່ນມາບອກ ຂໍຄວາມຊ່ວຍເຫຼືອ ຂໍຄວາມຊ່ວຍເຫຼືອກໍແມ່ນຫັ້ນແຫຼະ ລາວມາແຈ້ງຂ່າວ ໄປຖ່າຍອັນຄົນທຸກຍາກ ຄົນທຸກຍາກ ບໍ່ມີຜູ້ຫຼັກຜູ້ໃຫຍ່ແບບເອັນດູເມດຕາສົງສານເພິ່ນ ຈັກຊິວ່າແນວໃດ. ອັນນັ້ນກໍຍາຍນະກໍບໍ່ຖືກັບລູກວ່າຊັ້ນ ປົບເອົາມາຢູ່ຜູ້ດຽວ ກໍເຮັດກະຕຸກະຕ໊ອບໃຫ້ຢູ່. ຊາວບ້ານສົງສານ ຊາວບ້ານສົງສານ ກະຕ໊ອບໃຫ້ຢູ່ ແລ້ວວ່າໃຫ້ບ່າວລາວນີ້ໄປເບິ່ງໃຫ້ແດ່ວ່າຊັ້ນ. ຟັງເບິ່ງມື້ອື່ນ ພີ່ນ້ອງເອີຍ ໄລຍະທາງກໍປາດໂທ້ ໄກຂະໜາດ ບໍ່ຢາກເວົ້າໂລດໄດ໋ນີ້. ນາງແດງເຄີຍໄປຮອດບໍ່ບ້ານຫຼັກເຫຼັກ? ບໍ່ເຄີຍໄປ. ອັນເດ ອອກທາງນີ້ເດ້ ທາງດົງເຫັນນີ້ເດ້ ເສັ້ນນັ້ນບໍ່ເຄີຍຂຶ້ນໄປບໍ່? ບໍ່. ຊິໄດ້ຈົບຄລິບຊັ້ນນີ້ແຫຼະ ມັນຍືດມັນຍາວແລ້ວ. ຊິຈົບຄລິບໄດ້ ເພາະວ່າຊິເມືອແລ້ວ ມັນ 3 ໂມງກວ່າແລ້ວນີ້. ເພື່ອເຮົາເດີນທາງເມືອນີ້ກໍໃຊ້ເວລາເປັນຊົ່ວໂມງ ຊົ່ວໂມງກວ່າໆພຸ້ນໄດ໋ ພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີ ໂດຍ ຕາມນັ້ນແຫຼະ. 3 ໂມງເຄິ່ງກໍເຫັນ. ລູກສາວກໍບໍ່ຢູ່ຊ້ຳ ອັນນີ້ໄປນຳປູ່ນຳຍ່າແຫຼະ ຢູ່ແຕ່ສອງແມ່ລູກບາດນີ້. ບໍ່ຮູ້ຈັກ. ຜົວກະບໍ່ຢູ່ຊ້ຳ ມື້ນີ້ກໍໄດ້ໄປຕັດເສົາ ຖາມປ້າ ໄປຫາຟືນຊ່ວຍໝູ່. ເອີ ຖາມອັນປ້າວ່າຫາກໍມາສົ່ງຫວ່າງໃດນີ້ ແລ້ວໄປຫາຟືນຕໍ່ອີກຊະບໍ່? ໄປຫາຟືນຊ່ວຍໝູ່. ເຂົາຊິເຮັດດອງນະບໍ່ ຫຼືວ່າແນວໃດ? ບໍ່ ຊິດັງ ຟືນດັງ ຟືນດັງເຂົາ. ໂອ້ ຕາມນັ້ນແຫຼະເນາະ ເລື່ອງສ້າງເຮັດເຮືອນກະ ຍັງບໍ່ທັນໄດ້ວ່າຊິໄດ້ທາງໃດກໍນີ້ ເພາະວ່າໄດ້ຕົກລົງ ມີຫຼາຍ ມີຫຼາຍຢູ່ ມີຫຼາຍຊ່າງໃຫ້ເລືອກ. ຕະປົງຕະປູກໍໃຫ້ຜົວເກັບໄວ້ດີໆເດີ. ລືມຖາມເຂົາວ່າເຂົາໄດ້ຈຸດທູບຈຸດທຽນຢູ່ບໍ່? ບໍ່ສົ່ງດອກ. ສຳບາຍດີເດີພີ່ນ້ອງເອີຍ.